ສະບາຍດີເນາະ, ເຊິ່ງຄລິບນີ້ຕູຫວັງກະຂຶ້ນໄປທາງບ້ານເກົ່າ ເຖິງຈະເປັນບ້ານເກີດຂອງຕູຫວັງເອງ ແລ້ວກະຕູຫວັງຈະໄດ້ມາໃຊ້ຊີວິດແບບເດີມໆ ຄືອັນວິຖີຊີວິດຂອງຕູຫວັງໃນເມື່ອກ່ອນເນາະ, ເພາະວ່າເປັນບ້ານເປັນເຮືອນທີ່ວ່າຢູ່ແບບອັນ ເຂົາເອີ້ນວ່າອັນແບບຊົນເຜົ່າຂອງເຮົາເນາະ, ຈະເປັນແບບວ່າມີເຕົາໄຟ ແລ້ວກະມີແບບວ່າເຮືອນແບບເດີມໆ ວ່າຊັ້ນຊະເນາະ. ເຖິງໂຕທີ່ວ່າຢູ່ເທິງນີ້ຈະເປັນເຄື່ອງຫັດຖະກຳທີ່ວ່າເຮົາໃຊ້ໃນການໄປຫາປາ ແລ້ວກະມີນ້ຳເຕົາ ແລ້ວກະດ້ານລຸ່ມນີ້ ແລ້ວກະເປັນບ່ອນທີ່ວ່າເຮົາຍ່າງອັນຊີ້ນໄວ້ໃຫ້ມັນແຫ້ງເນາະ. ຖືວ່າຕອນນີ້ຕູຫວັງກຳລັງໜຶ້ງເຂົ້າຢູ່ ກຳລັງໜຶ້ງເຂົ້າ ແລ້ວກະເບິ່ງແບບວ່າມັນເຢັນໆ ແບບນີ້ເນາະ, ແລ້ວກະໃຫ້ອັນລູກ ແລ້ວກະຫຼານ ແລ້ວກະກຳລັງຫວີເຂົ້າຢູ່. ເພາະວ່າອາກາດມື້ນີ້ກະເປັນໃຈແດ່ ແລ້ວກະເຢັນໆ ແລ້ວກະມີອັນນ້ຳໝອກວ່າຊັ້ນຊະເນາະ, ມີນ້ຳໝອກຕອນເຊົ້າໆ ແບບນີ້ນະ ເຢັນອາກາດນະ ທາງບ້ານ ອັນບ້ານເກົ່າຂອງຕູຫວັງພີ້ນະ. ເບິ່ງເປັນແບບວ່າເປັນ ເຮົາຊິວ່າເປັນແບບໃດເນາະ, ມັນເປັນວິຖີຊີວິດຂອງເຮົາເກີດມາແລ້ວກະມາເຫັນແບບນີ້. ແຕ່ວ່າອັນໄຟຟ້າກະມາແລ້ວເນາະ, ຕອນນີ້ໄຟຟ້າກະມາແລ້ວ ແລ້ວກະຕູຫວັງກະໄດ້ອອກໄປເບິ່ງໄຮ່ເຂົ້າ. ເຊິ່ງອັນຕອນນີ້ຈະເປັນອັນຂັ້ນໄດທີ່ວ່າເຮົາຍ່າງຂຶ້ນ ຍ່າງຂຶ້ນ ເພາະວ່າອັນເຮົາອັນເຮັດຮົ້ວອັນປ້ອງກັນສັດລ້ຽງເດ້, ບໍ່ວ່າຈະເປັນງົວເປັນຄວາຍ ແລ້ວກະພວກເຮົາຈະເຮັດແບບນີ້ນະ ເພື່ອວ່າອັນກັນບໍ່ໃຫ້ມັນເຂົ້າໄປກິນອັນເຂົ້າ. ຕອນນີ້ກະມີຊາວບ້ານອັນເປຟືນມາ ເປຟືນມາ ແລ້ວກະຕູຫວັງກະທັກຖາມວ່າ ໄຮ່ເຂົ້ານີ້ອັນງາມບໍ່? ເພິ່ນກະວ່າງາມຢູ່ປີນີ້ເນາະ, ປີນີ້ກະງາມຢູ່ ແບບວ່າມັນອອກປະມານນີ້. ຕອນນີ້ຈະເປັນຕູຫວັງຢືນຢູ່ ອັນຝົນກະຕົກລິນຢູ່ເນາະ. ເອົາ ຄລິບນີ້ກະຈະສັ້ນໆ ແຕ່ກໍມີແຕ່ສ່ຳນີ້ເນາະ. ເອົາ ຂໍຂອບໃຈຫຼາຍ ຕິດຕາມຮັບຊົມຄລິບຕໍ່ໄປເນາະ.